ສະບາຍດີຕອນເຊົ້າ ຕອນນີ້ກຳລັງຊິເຂົ້າໃນເມືອງກັບບ່າວສີເພິ່ນກັບນ້ອງເຂີຍເພິ່ນ ຊິພາກັນໄປຊື້ເຄື່ອງ ແລ້ວກະຊິໄປເອົາຂອງສຳຄັນຂອງເພິ່ນ ພີ່ນ້ອງເອີຍເນາະ. ກະງານເຂົ້າເພິ່ນ ຫຼັງຈາກຂໍພິນໄປເນາະ ບໍ່ໄດ້ຢືນຢັນ ບໍ່ໄດ້ໄປເອົາພິນ ຫາກໍມື້ນີ້ 2 ເດືອນແລ້ວ ມັນຊິເຂົ້າ 2 ເດືອນອີກໄປມື້ນີ້ ບໍ່ຮູ້ວ່າມາຮອດແລ້ວຫຼືບໍ່. ກະໄລຍະທາງກະປະມານ 10 ຫຼັກ ຈາກບ້ານເຮົາໄປຫາຕົວເມືອງ ກະຊິລຸຍຝົນໄປພີ່ນ້ອງເອີຍ ແຂ່ງຝົນໄປ ເສື້ອກັນຝົນກະບໍ່ມີແລ້ວມື້ນີ້ໃສ່. ທາງໃນເມືອງນີ້ຝົນຕົກແລ້ວທາງພຸ້ນ. ບໍ່ຮູ້ວ່າເຮົາຊິໄດ້ພິນຫຼືບໍ່. ມື້ນີ້ກະຊິເຂົ້າໜ້າວຽກງານແຫຼະ ຝົນຕົກເລີຍ. ແວະໃສ່ນ້ຳມັນໄປ. ກະຕຸກ ກະຕຸກບໍ່? ເຈົ້າຊິມາຊື້ຢູ່ນີ້ ມີ ນ້ອງມີກະຊວນແຕ່ວ່າຢູ່ນີ້. ຈັກໜ່ອຍມາແວະເອົາເດີ ຝາກຕຸກແດ່ ໄປ. ມັນບໍ່ກະມະ ກະມະອີສັງ ມີແຕ່ພິນນັ້ນຢ່າງດຽວ. ໄປ ດຽວຊິເຂົ້າໄປໃນເມືອງພີ່ນ້ອງ ຍັງອີກໄກພໍສົມຄວນນະ ເຈີກັບຝົນລັດທາງອີກບໍ່ຈັກ ຕອນເຮົາໄປ. ບໍ່ຮູ້ວ່າຊິໄດ້ຫຼືບໍ່ ປົກກະຕິແລ້ວເດືອນກວ່າເດືອນປາຍນີ້ກະຊິໄດ້ແລ້ວພິນນະ. ນີ້ຄືເສັ້ນທາງຈາກເມືອງໄຊເສດຖາໄປທາງເມືອງສາມັກຄີໄຊ ໄລຍະຈາກເມືອງໄຊເສດຖາຫາສາມັກຄີໄຊນີ້ກະປະມານ 20 ຫຼັກ ຫຼືວ່າ 20 ຫຼັກ. ພໍດີໝູ່ບ້ານເຮົາຢູ່ລະຫວ່າງກາງໄຊເສດຖາກັບສາມັກຄີໄຊເນາະ ກະເລີຍວ່າປະມານ 10 ຫຼັກ ແຕ່ບ້ານບົວເງິນໄປຫາໃນເມືອງ ຫຼືວ່າຫາຕົວເມືອງ. ທາງເຂດນີ້ກະຈະມີທົ່ງນາ ຫຼືວ່າໄຮ່ນາເບິດສອງຟາກທາງເນາະ ຢູ່ເຂດທາງບ້ານສາມັກຄີໄຊ. ທາງນີ້ແມ່ນແລ້ວ ດຳໄຮ່ດຳນາກະແລ້ວລຽບຮ້ອຍພີ່ນ້ອງເອີຍ. ມາຮອດນີ້ແດດເລີ່ມອອກເນາະ. ອັນນີ້ກະເປັນເຂດຊຸມຊົນນະ ເຂດນີ້ຈະເປັນເຂດທີ່ຢູ່ມໍ່ກັບຕົວເມືອງ. ແຫຼະ ຄົນບ້ານນອກເຂົ້າໃນເມືອງເນາະ. ບ້ານນອກເຂົ້າໃນເມືອງກໍແບບນີ້ແຫຼະທຸກຄົນເອີຍ. ໂຊນນີ້ ເສັ້ນນີ້ກໍບໍ່ມີໄຟແດງນະ ມີແຕ່ໄຟແດງໄຟຂຽວ. ເອີ ຊື້ເລີຍ ແຕ່ວ່າຂ້ອຍຂີ່ແດ່ ບ້ານຂ້ອຍບໍ່ຈື່ລົດເດ້. ມາສຳຜັດກັບບັນຍາກາດຢູ່ໃນເມືອງ ຕົວເມືອງກ່ອນ. ລ້ຽວຂວາຢູ່ທາງໜ້າເດີ. ເນາະ ກະດົນແລ້ວບໍ່ໄດ້ມາ ຈຳທາງໄດ້ຢູ່. ລ້ຽວຂວາບັດ. ບໍ່ ໄປທາງໜ້າກໍລ້ຽວຂວາອີກ. ເອີ ທາງບັນນານີ້ແຫຼະ. ເອີ ມັນຊອກແຊກຢູ່ຫັ້ນແຫຼະ. ບໍ່ຮູ້ວ່າເຂົາເປີດຫຼືບໍ່ເດ້. ນີ້ກະລ້ຽວຊ້າຍໂລດເດີ. ນີ້ລ້ຽວຊ້າຍນີ້ບໍ່ ນີ້ລາວໂພດນີ້ບໍ່ນີ້. ເອີ ເຂົ້າໄປ. ເອີ ອັນນີ້ແຫຼະ ລາວໂພດ ຫຼືວ່າຫ້ອງການໄປສະນີລາວ. ໄປ ບໍ່ຮູ້ວ່າມາແລ້ວຫຼືບໍ່ເດີ ດົນສ່ຳນີ້. ເອີຍ ອົດເກືອບແລ້ວຊິໄດ້ເຂົ້າໄປ. ເອີ ໄປ ບໍ່ທັນໄດ້ຊ້ຳ ບໍ່ທັນມາ. ມາຮອດນີ້ ພິນບໍ່ທັນມາຮອດ ພີ່ນ້ອງເອີຍ ບໍ່ທັນໄດ້ ມີແຕ່ກັບຄືນບັດນີ້. ວ່າຊິແກ້ໄຂໄດ້ຫຼືບໍ່ ສອງຂອງເພິ່ນ ກະຖ້າຕິດຕາມນຳກັນ ຊິເມືອແກ້ໄຂຢູ່ເຮືອນພຸ້ນແຫຼະ. ຢູ່ນີ້ກະຝົນຕົກແດ່ ບໍ່ມີແນວຊື້ບໍ່ຢູ່ໃນເມືອງຈ້ະ? ຊື້ຫຍັງຢູ່ໃນເມືອງ? ຊື້ສາຍພານ. ໂອ້ ໄປ ເອີ ພີ້ແຫຼະພີ່ນ້ອງ ມາຮອດແລ້ວກະກັບຄືນແບບວ່າບໍ່ໄດ້ຫຍັງເມືອ. ບໍ່ຮູ້ຊິແກ້ໄຂໄດ້ຫຼືບໍ່ ສອງເພິ່ນ. ບໍ່ໝານ ບໍ່ໝານ. ເອີ ໄປ ຝົນກະຕົກລິນໆເລີຍຢູ່ພີ່ນ້ອງ ຊ່ວງນີ້ກະໄດ້ ໄປໃສມາໃສກະຍາກລຳບາກ. ໄປ ຊິມາແວ່ຊື້ສາຍພານລົດອີກ. ອອກທາງນີ້ເລີຍກໍໄດ້ ແລ້ວຈັ່ງແວ່ເຂົ້າໄປໃນເມືອງ. ເບິ່ງຊົງກໍຄືຊິປຽກຝົນຄືເກົ່າລະ. ປະມານ 2-3 ເດືອນ ອັນນີ້ 2 ເດືອນຜ່ານໄປ ເຂົ້າ 3 ເດືອນ ກໍຖ້າຕິດຕາມເບິ່ງວ່າຊິແກ້ໄຂໄດ້ຫຼືບໍ່ເນຍ. ມີແຕ່ຖ້າພິນມາອັນນີ້ແຫຼະ. ຊິລອງກົດຂໍໃໝ່ ຄັນວ່າມັນໄດ້ ຄັນບໍ່ໄດ້ແລ້ວກໍຊິແກ້ໄຂຕື່ມອີກ ຊິພະຍາຍາມ. ບໍ່ແນ່ ແຕ່ວ່າຈະມາເຮັດບັດປະຈຳໂຕ. ຢູ່ໃສ? ຢູ່ພູວົງ. ຢູ່ຫັ້ນກໍມີບໍ່? ອັນນີ້ຢູ່ນີ້ເຂົາຄືຊິເຊົ່າເຮັດແບບຄັກຫ້າງໝົດເລີຍ ເຂົາມ້າງອອກໝົດເລີຍ. ໄປ ພາເບິ່ງບັນຍາກາດທາງຕົວເມືອງອີກມື້ນີ້. ເອີ ເບິ່ງລົດໄດ້ເດີ ບໍ່ຄືບ້ານນອກເຮົາເດ້ ລົດໃນເມືອງມັນເຍີະ. ເອີ ຜູ້ນີ້ແຫຼະຂີ່ຊື່ເລີຍ ແລ້ວກ່ຽວເຂົ້າໄປໃນຕະຫຼາດເລີຍ ທາງໜ້າພຸ້ນ. ຊິລອດທາງກ້ອງຂວາ. ກ້ອງຂວາ ຊິກ້ອງ ໂອ້ ຝົນຕົກແລ້ວ. ລົດຕິດແລ້ວ. ໄປເລີຍ. ໄປຮ້ານຈີນພຸ້ນແຫຼະ ຢູ່ໃຕ້ພຸ້ນ ຢູ່ໃຕ້ ໃຕ້ເນາະ ຢູ່ໃຕ້ ຢູ່ໃຕ້ ຢູ່ນີ້ບໍ່ມີດອກ ໄປໃຕ້. ຊື້ຫຍັງອີກ? ອາຫານບໍ່? ໄປ ເຂົ້າໄປຊື້. ໂອ້ຍ ຕາກຝົນແລ້ວເດ້ບັດນີ້. ເອົ້າ ຈອດຊື້ຫຍັງບັດນີ້? ຕອນນີ້ມາຊື້ສາຍພານ ໄປ ມາ ຊິຖືສາຍພານເບີ 70 ບໍ່? 100,000 ລາຄາກະເຈ້ບໍ່? ນຳຂ້ອຍບໍ່ວະ? ແມ່ນບໍ່ນຳຂ້ອຍ? ໂອ້ ນຳຂ້ອຍອີ່ຫຼີ. ເອົ້າ ຊື້ນ້ຳໝອກນ້ຳມັນອີກ. ອັນນີ້ຄືຕະຫຼາດຢູ່ເມືອງໃໝ່. ຈະແກ້ໄຂຊ່ອງ ບໍ່ຮູ້ຊິໄດ້ຫຼືບໍ່. ໂອ້ ແດດອອກແລ້ວບາດນີ້ ຄ່ອນຂ້າງແດດອອກ ຄ່ອນຂ້າງຝົນຕົກເລີຍ.